ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ການຜະລິດເປັນສິນຄ້າ ຢູ່ບ້ານບີ້ ເມືອງແປກ ແຂວງຊຽງຂວາງ. ໃນວັນທີ 29 ມັງກອນ 2026, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ລົງເຄື່ອນໄຫວຕິດຕາມຊຸກຍູ້ການຜະລິດເປັນສິນຄ້າ ຢູ່ບ້ານບີ້ ເມືອງແປກ ແຂວງຊຽງຂວາງ ໂດຍການຕ້ອນຮັບຂອງທ່ານ ບຸນເຮືອງ ສຸລິໄຊ ຮອງເລຂາພັກແຂວງຊຽງຂວາງ ພ້ອມດ້ວຍກົມກ່ຽວຂ້ອງພາຍໃນກະຊວງ ແລະ ພະແນກການ ແລະ ຂະແໜງການທີ່ກ່ຽວຂ້ອງຂອງແຂວງເຂົ້າຮ່ວມ. ການລົງເຄື່ອນໄຫວຊຸກຍູ້ຜະລິດເປັນສິນຄ້າໃນຄັ້ງນີ້ ແມ່ນເພື່ອແນໃສ່ປຶກສາຫາລືກັບຜູ້ປະກອບການ ບໍລິສັດ ສົດວິໄລ ຂອງແຂວງຊຽງຂວາງ ເປັນຜູ້ມີໂຮງລ້ຽງໝູໜຶ່ງໂຮງເຮືອນ ລ້ຽງໄດ້ 200 ໂຕ ແລະ ສາມາດຜະລິດໄດ້ສາມຊຸດຕໍ່ປີ, ມີໂຮງລ້ຽງໄກ່ພັນເກົ້າໂຮງເຮືອນ ລ້ຽງໄດ້ 60,000 ໂຕຕໍ່ຊຸດ, ສາມາດຜະລິດໄຂ່ໄດ້ 1,600 ແຕະຕໍ່ວັນ. ການຕະຫຼາດການຈຳໜ່າຍແມ່ນແນໃສ່ຕະຫຼາດພາຍໃນແຂວງເປັນຫຼັກ ແລະ ເຄີຍສະໜອງຜະລິດຕະພັນໃຫ້ກັບແຂວງຄຳມ່ວນ, ແຂວງບໍ່ແກ້ວ ແລະ ເຂດສາມຫຼ່ຽມທອງຄຳໃນໄລຍະຜ່ານມາ. ຈາກນັ້ນທ່ານລັດຖະມົນຕີພ້ອມດ້ວຍຄະນະ ຍັງໄດ້ໄປພົບປະກັບຜູ້ປະກອບການໄຊຍະວົງຟາມຂອງແຂວງຊຽງຂວາງ. ປັດຈຸບັນມີໂຮງລ້ຽງໄກ່ພັນ 14 ໂຮງເຮືອນ ລ້ຽງໄດ້ 100,000 ກວ່າໂຕຕໍ່ຊຸດ ແລະ ສາມາດຜະລິດໄຂ່ໄດ້ 3,300 ແຕະຕໍ່ວັນ. ພ້ອມກັນນີ້ກໍໄດ້ລົງຕິດຕາມສິນຄ້າໃນຕະຫຼາດກະສິກຳໂພນສະຫວັນ. ການລົງຕິດຕາມລາຄາຕະຫຼາດຄັ້ງນີ້ ແມ່ນແນໃສ່ຕິດຕາມລາຄາຊີ້ນໝູທີ່ຂາຍໜ້າຄຽງ, ສອບຖາມກ່ຽວກັບຕ່ອງໂສ້ມູນຄ່າ ແລະ ການສະໜອງຊີ້ນໝູໃນແຕ່ລະຂອດ, ນັບແຕ່ນາຍຮ້ອຍຈົນຮອດໜ້າຄຽງ ມີລາຄາຢູ່ທີ່ 85,000 ກີບຕໍ່ກິໂລກຣາມ, ລວມທັງສັດສ່ວນຂອງຜູ້ຂາຍໜ້າຄຽງ ແມ່ນໄດ້ກຳໄລສະເລ່ຍ 5,000 ກີບຕໍ່ກິໂລກຣາມ. ຕ່ອງໂສ້ການສະໜອງແຕ່ລະຂັ້ນ ຈາກລາຄາຜູ້ຂາຍຢູ່ຟາມຈົນຮອດລາຄາຂາຍຢູ່ຕະຫຼາດ ຫຼື ໜ້າຄຽງແຂວງຊຽງຂວາງ ກໍຄື ນາຍຮ້ອຍຈະເປັນຜູ້ເກັບຊື້ໝູຈາກຟາມ ມີກຳໄລໂລລະສະເລ່ຍ 2 ຫາ 3 ພັນກີບຕໍ່ກິໂລກຣາມ. ຈາກນັ້ນນາຍຄຽງຈະມາເກັບຊື້ໝູເປັນໝູບໍ່ທັນຂ້າຈາກນາຍຮ້ອຍ ແລ້ວນຳໄປໂຮງຂ້າສັດເປັນໝູຊິກ. ອັດຕາການສູນເສຍຈາກໝູເປັນໝູຊິກແມ່ນ 20 ສ່ວນຮ້ອຍ, ຄວາມໝາຍວ່າ ໝູ 100 ກິໂລ, ໝູຊິກຈະໄດ້ 80 ກິໂລ ແລ້ວນຳມາຂາຍໜ້າຄຽງເອງ ຫຼື ຈະຂາຍອີກທອດໜຶ່ງໃຫ້ຜູ້ນັ່ງຂາຍໜ້າຄຽງ ຈະມີກຳໄລສະເລ່ຍ 5,000 ກີບຕໍ່ກິໂລກຣາມ. ນີ້ແມ່ນຕ່ອງໂສ້ການສະໜອງ ແລະ ການເໜັງຕີງ ຈາກແຕ່ລະຂອດຂອງການສະໜອງຊີ້ນໝູຢູ່ແຂວງຊຽງຂວາງ. ໃນແຕ່ລະວັນຈະສະໜອງຊີ້ນໝູປະມານ 200 ໂຕ, ຕົ້ນຕໍມາຈາກຟາມລ້ຽງໝູພາຍໃນແຂວງ ແລະ ສ່ວນໜຶ່ງແມ່ນນຳເຂົ້າຈາກນະຄອນຫຼວງວຽງຈັນ ແລະ ແຂວງອື່ນ. ນອກຈາກນີ້, ຄະນະນຳກະຊວງ ແລະ ພະແນກການກ່ຽວຂ້ອງ ກໍໄດ້ຮັບຟັງການສະເໜີຕໍ່ພາກລັດໃນການອຳນວຍຄວາມສະດວກໃນການດຳເນີນທຸລະກິດ ແລະ ການຂະຫຍາຍທຸລະກິດພາຍໃນແຂວງໃຫ້ຫຼາຍຂຶ້ນຕື່ມອີກ.